ພີ່ນ້ອງ, ມື້ນີ້ເຮົາຊິມາກິນຕຳເຂົ້າປຸ້ນເນາະ, ມາພໍ້ກັບແພວາພານົວອີກແລ້ວນີ້. ຕຳເຂົ້າປຸ້ນໃສ່ກັບແຄບໝູກອບໆ ແຊບໆ, ຕຳເຂົ້າປຸ້ນ ເຂົ້າປຸ້ນບີບເນາະພີ່ນ້ອງເນາະ, ແຊບ. ແຊບພີ່ນ້ອງ. ມາເຮັດນຳໄປຕໍ່ດູ ກໍແຊບ. ເຮົາເປັນຄົນຕຳເອງເນາະພີ່ນ້ອງເນາະ. ແມ່ກຳລັງຊັກຜ້າຢູ່ເນາະ, ແມ່ກໍຊິມາກິນນຳເນາະ. ນ້ຳສ້າງຢູ່ເຮືອນແຫ້ງ. ນ້ຳສ້າງຢູ່ບ້ານເຮົາແຫ້ງເນາະ, ນ້ຳສ້າງຢູ່ເຮືອນເຮົາ. ເຮົາເລີຍມາໃຊ້ນ້ຳສ້າງຢູ່ສວນຢາງ ຫຼືວ່າ ເຮົາເລີຍມາໃຊ້ນ້ຳສ້າງຢູ່ສວນຢາງ. ນ້ຳສ້າງຢູ່ສວນຢາງນ້ຳຫຼາຍເດ້. ເຂົ້າປຸ້ນ ຕຳເຂົ້າປຸ້ນແຊບອີ່ຫຼີ. ຢູ່ກັບສວນຢາງ. ພີ່ນ້ອງ ແຊບ. ມາກິນຄຳໃຫຍ່ ໆ. ມື້ນີ້ເຮົາມາກັບພໍ່ເຮົາເນາະ ກັບແມ່. ຕັກບໍ່ໄດ້ຈັກຕອນ. ຄຳໂຕໆ ຄຳໂຕໆ ເອັນຈອຍຄັບຜົມ. ແຄບໝູ ຊື້ຢູ່ຮ້ານເອື້ອຍນາ ຖົງໃຫຍ່ໆ ແບບ ຕຳເຂົ້າປຸ້ນຈານມາເລີ່ມເທິມ ແຊບເດີ. ມື້ນີ້ເຮົາມາກິນຢູ່ໄຮ່ເນາະ, ກິນຢູ່ຖຽງມັນມີແຕ່ຂີ້ໄກ່, ກິນຢູ່ຖຽງມັນນັ່ງບໍ່ໄດ້ເນາະ. ເຮົາມາກິນຢູ່ນີ້ ບັນຍາກາດດີເນາະພີ່ນ້ອງ. ແຄບໝູ ສວນຢາງ ບັນຍາກາດເຢັນໆ ສະບາຍ. ແຕ່ຢູ່ເຮືອນ ແຕ່ຢູ່ບ້ານເຮົາແບບຮ້ອນເນາະ. ແຄບໝູກອບໆ ຕຳກະເຜັດໆ ແຊບໆ. ກະແຄບໝູ ມື້ນີ້ເອື້ອຍກັບອ້າຍບໍ່ໄດ້ມານຳນະ ເພິ່ນຫຼິ້ນເກມ. ແຊບ. ພໍ່ບໍ່ກິນຫວາ? ກິນກໍໃຫ້ລູກກິນກ່ອນ. ນ້ຳເຢັນເນາະ ແຊບ ເຢັນໆ ເຜັດໆ ເຂົ້າກັນ. ສຽງກະໂຫຼງໜູງົວເນາະ. ແຊບ. ສຽງກະໂຫຼງງົວ.